ສົ່ງຄວາມສຸກຈາກບ້ານນາເຖິງຜ້າຈໍ. ນີ້ຄືຊີວິດບ່າວພອນຢູ່ໜ້າສະຕູດິໂອ. ຂ້າວງົວ ບໍ່ມີໄປລ້ຽງ. ເອົາບໍ່ ແມ່ຕູ້ ແມ່ຕູ້ ເປັນຫຍັງບໍ່ອັນນັ້ນໃຫ້ລາວຢູ່ ແລ້ວແຕ່ງບ່ອນຢູ່ບ່ອນນອນໃຫ້ລາວໂລດ ນອນ ນອນເນາະ ສະບາຍແຫຼະ ມັນຈັ່ງງ່າຍເດ້. ເຮົາບໍ່ໄດ້ເອົາ ເຂົາ ລາວບໍ່ໄດ້ເອົາ ລາວບໍ່ເອົາ ລາວກໍຊິໄດ້ເອົາ ແລ້ວລາວຊິໄປຊັ້ນ ລາວຊິບໍ່ເອົາ ເດັກນ້ອຍ ສົມມຸດເຂົາມັກກັນມາຢູ່ນຳກັນເລີຍ ແລ້ວຄ່ອຍມາຂໍບັດນັ້ນ. ອ້າວ ເກົ່າຫັ້ນແຫຼະ ຄັນລາວມາບັດນີ້ເຈົ້າບໍ່ຕ້ອງໃຫ້ລາວເມືອ ລາວວາງແຜນຄັກໆໂລດ ຕູ້ເອີຍນີ້ ສະບາຍແຫຼະ. ເຈົ້າເຂົ້າໃຈລະ ອັດປະຕູປຶບ ແມວມັນຢູ່ທາງໃນ ເຮົາຕີບາດນີ້ ນີ້ ວ່າຄັນເຈົ້າໄດ້ກັບລາວນີ້ ຮຽບຮ້ອຍໂລດ ເຈົ້າຕູ້ເອີຍ. ເງິນລູກຊາຍລາວໂອນໃຫ້ມາ ສ່ຳຊິໃຊ້ສອງຄົນພຸ້ນ ເຂົານອນນຳລະເຂົາໃຫ້ມາຂໍ ແນວນັ້ນແລ້ວເນາະ. ອັນນີ້ລະນຳບໍ່ເຫັນ ຕອນບໍ່ເຫັນ ເຂົາຊິນອນ ເຂົາຊິໄປຂໍຈັ່ງໃດ ຈັກແບບໃດ ຈັກແບບໃດ. ລາວວ່າຊິມາຂໍເນາະ ມາຂໍ ຄົນເຮົາກໍຕ້ອງເນາະ ປາກມື ເອົາລະກໍບໍ່ໄດ້ມາຂໍ ບໍ່ໄດ້ເອົາ ແຮ່ງເປັນໂທດລະ ໄປຊູເຂົາກ່ອນ ແຮ່ງຜິດລະ ຈະບໍ່ເອົາໃຈແຮ່ງ ຄັນລາວຊູ ຄັນລາວເຮັດແນວນັ້ນ ລາວບໍ່ເອົາ ລາວເຈົ້າໄປລາວເຕັມທີ່ແລ້ວແຫຼະເນາະ. ຄັນລາວຊູຈັ່ງນັ້ນ ມີແຕ່ຄ້າງເລີຍ ເຈົ້າຫັ້ນບໍ່ເວົ້າ. ພໍ່ໃຫຍ່ມີລາວບໍ່ກ້າ ແມ່ໃຫຍ່ລາວກ້າຢູ່ນີ້ນະ. ເຈົ້າເບິ່ງໃຈລາວຊ່ຳໃດ ລາວຂີ່ລົດຖີບມາແຕ່ພຸ້ນມາສົ່ງ ມາເຫັນ ຄັນລາວມາບັດນີ້ເອົາແຜນຢູ່ຂ້ອຍເດີ ບໍ່ຕ້ອງເມືອກໍໄດ້ມື້ນີ້ຫາ ນີ້ເອົາແຜນບ່າວຄຳພົງນີ້ ເນາະ ອັດປະຕູເຂົາລະເຊືອກມັດກັດຫຼັງໂລດ ຂຶ້ນໂຍກໂລດ ບາດນີ້ ຄົນມັກກັນໃດ ບໍ່ຕ້ອງເມືອກໍໄດ້ມື້ນີ້ ມື້ເຊົ້າຈະຄ່ອຍເມືອ. ຄັນເຈົ້າບໍ່ໄດ້ ເຈົ້ານີ້ໃຫ້ເຕະຂ້ອຍພຸ້ນໄປ. ອະລີໄດ໋ ນີ້ຟັງຄວາມຕາໜອມນີ້ ອັນນີ້ແຜນບ່າວໜອມ ອະລີໄດ໋ ຕົວຢ່າງເລີຍ. ອັນນີ້ເຈົ້າຍັງເມືອ ຄຳເມືອກໍເມືອໄປຊະ ເຈົ້າບໍ່ເອົາ ລູກຫຼານ ເຈົ້າບໍ່ເອົາ ເຈົ້າກໍຜິດ ເຈົ້າຄ້າງຄືນ ຈະເສຍຄວາຍເສຍງົວ ເອົ້າ ນີ້ເຈົ້າໄດ້ບັດນີ້ ອັນນີ້ລະ ເອົາບໍ່ໄດ້ ປ່ອຍເມືອ ປ່ອຍເມືອ ມັນກໍເມືອແລ້ວ ມັນກໍບໍ່ໄດ້ຈັກເທື່ອແລ້ວ. ໂອ້ຍ ຖາມ FC ເອີຍ ເວົ້າຫຍອກແມ່ໃຫຍ່ວ່າເຈົ້າເພິ່ນຊິເອົາອີ່ຫຼີບໍ່. ເອົາ ອີຫຍັງ ເຈົ້າບໍ່ ເຂົາຮູ້ຢູ່ບໍ່ ຂ້ອຍເວົ້າຫາ ຈັກແລ້ວ ລາວບໍ່ໄດ້ລັດປາກ ເຂົາກໍບໍ່ຫານແລ້ວເນາະ. ເອີຍ ບໍ່ ຕູ້ມີນີ້ມັກຢູ່ ຕູ້ມີ ຫາກລາວບໍ່ຫານ ລາວຫັ້ນ ບໍ່ ຄົນໃຈ ໃຈໜ້ອຍ ຄົນຢູ່ຊື່ໆ ບໍ່ຫານ ຊື່ໆ ກໍແມ່ນ ຄັນໄປຫ່ຽວນີ້ ບອກວ່າບໍ່ເມືອກໍໄດ້ ໂອກາດໃຫ້ລາວເປີດທາງໃຫ້ລາວ ລາວ ລາວໄວໂພດ ລາວຢູ່ລາວໄດ້. ໂອ້ຍ ຢ່າເວົ້າເທົ່ານຳ ບໍ່ກ້າ ລາວວ່າມັກຢູ່ ລາວວ່າມັກຢູ່ ຖາມລາວ. ໂອ້ຍ ບໍ່ຢູ່ລາວຈົນຮ້າຍມື້ນັ້ນຄັບ ອັນນັ້ນ ຈົນຮ້າຍ ຈົນຮ້າຍ ເຂົາຕູ້ພາຍພິລຶກອີ່ຫຼີ. ຮ້າຍ ລາວວ່າຖາມສໍ້ຖາມສົນລາວເນາະ ລາວບໍ່ຢາກໃຫ້ວົນນະນະ ລາວວ່າລາວອຸກໃຈນະ ລາວມັກເຈົ້າແຮງຫັ້ນນະ. ຖາມວ່າຕູ້ພາຍນີ້ ພາໄປຫຼິ້ນນຳຕູ້ພາຍ ຫຼືວ່າບໍ່ໄດ້ມານີ້ ລາວຮ້າຍ ລາວໄປໄລ່ປາກໍໄປໃສ່ມອງນຳຜູ້ເຈົ້າກໍບໍ່ຈັກ ໄປໄລ່ມອງ. ໂອ້ ລາວບໍ່ໄປດອກ ລາວບໍ່ໄປ. ອ້າວ ບ້ານດົງນ້ອຍເຕັມ ລາວບໍ່ໄປ ລາວຢູ່ມື້ນັ້ນມື້ວານຊືນ ລາວບໍ່ໄປດອກ. ຄົນນັ້ນລາວບໍ່ໄປດອກ ລາວເຫັນລາວໄປລາວມາແຕ່ໃສເຈົ້ານີ້ ແບບນີ້ລາວມາ ລາວຢ່າມາສົ່ງ. ເຈົ້າບໍ່ໄດ້ກິນປູກິນປາວະນີ້? ກິນເຂົ້າ ແມ່ມາ ມາໃຫ້ຫາເຈົ້າ. ເຈົ້າບໍ່ເຮັດສົ້ມຝາກໄວ້ແລ້ວ ຈະກິນສົ້ມປາແລ້ວ. ບໍ່ໄດ້ເຮັດໄດ້ ຈະເລີກເທື່ອໜ້າພຸ້ນແຫຼະ ເຮັດສົ້ມແລ້ວ ມັນບໍ່ມີປາເນາະ. ອັນນັ້ນລາວເປັນໄຂ້ ວ່າງຫັ້ນລາວວ່າ ໂອ້ ຂ້ອຍກໍເປັນໄຂ້ ຢາກໄປຢູ່ ລາວວ່າໄປບໍ່ໄດ້. ບ່າວໜອມໃຫ້ຂ້ອຍໄປເອົາທ່ຽວນະ ໄປຮັບລາວ. ບໍ່ ລາວມັກຢູ່ ຕູ້ມີນະ ແຕ່ວ່າຕູ້ມີຫັ້ນໃຈບໍ່ຫານໃຈໜ້ອຍ. ຄັນປາຫ່ຽວນີ້ບອກວ່າບໍ່ຕ້ອງເມືອກໍໄດ້ມື້ນີ້ ຄັນລາວບໍ່ເອົາ ມື້ນັ້ນຈົນວ່າຄັນຂ້ອຍເອົາເມຍນະ ລາວໃຫ້ຂ້ອຍອອກໝູຕົວໜຶ່ງພຸ້ນໃດ໋ ລາວເວົ້າ ຈະຊ່ອຍຂ້ອຍເດີໝູຕົວໜຶ່ງ ລາວເວົ້າຫັ້ນບໍ່? ວ່າ ລາວເອົາແທ້ນະ ຈະຊ່ອຍຂ້ອຍເດ້ໝູຕົວໜຶ່ງ ລາວວ່າ. ມີໄກ່ບໍ່? ຮີດມີແລ້ວເນາະ ໄກ່ກໍມີແລ້ວເນາະ. ໄກ່ ຢ້ານວ່າກິນແຕ່ໝູຊື່ໆ. ບໍ່ແລ້ວ ບໍ່ແລ້ວ ທັງໝູທັງໄກ່ ໝູຜັກຊູເນາະ. ໝູຜັກຊູນັ້ນແຫຼະ ລາວວ່າໃຫ້ຂ້ອຍອອກໃຫ້ ລາວວ່າ. ບໍ່ ອັນຕຳບິດຫັ້ນນະ ໝູຜັກຊູບໍ່? ໝູຜັກຊູຫັ້ນແຫຼະ. ໄກ່ຍັງບໍ່ມີດອກ ມື້ດອງພຸ້ນແຫຼະ ໄກ່ກໍມື້ດອງພຸ້ນແຫຼະ. ມີແຕ່ຜັກຊູກໍມີແຕ່ດອກໄກ່ພຸ້ນແຫຼະ. ມີແຕ່ບໍ່ອັນນັ້ນ ຜັກຊູກິນບໍ່ ກິນຄວາຍບໍ່? ເຂົາມາຮີດມີນົກກະຍາງຂາວຢູ່ ບໍ່ ກິນຄວາຍຕອນແລກວ່າຂາມາ ບັດຈະ ອັນບ້ານໃກ້ຊິເຮັດດອງຄືປີຊິມານີ້ ປີນີ້ ຖາມແລ້ວ ຊິກ່ອນ ເຮົາບໍ່ຮູ້ເລີຍ. ບໍ່ແມ່ນຊູກິນຄວາຍ ບໍ່ແມ່ນບໍ່? ລົມໃໝ່ ຊູກິນໝູຄືກັນ. ບັດຊິເຮັດດອງເພິ່ນບໍ່ກິນຂາມຫາ. ໂຕໃກ້ຄືວ່າປີຊິມານີ້ຊິເຮັດດອງເນາະ ປີນີ້ຕ້ອງກິນຂວາມຊິກ່ອນ. ຂວາມກໍແບບວ່າ ສົມມຸດເຂົາມາລົ້ມແລ້ວເຮົາເອົານຳເຂົາດຳພັນສອງພັນຫັ້ນນະ. ຮູ້ແລ້ວ ເຂົ້າໃຈແລ້ວ. ສອງສາມຄົນ ຂ້ອຍຢ້ານວ່າໄປກິນຕອນມາຊູແລ້ວບໍ່ແມ່ນເນາະ. ໝູຜັກຊູນີ້ແຫຼະ ໝູຜັກຊູ. ໂອ້ຍ ຂ້ອຍໄປເອົາໝູຊາວນາງພັນໜຶ່ງກໍມາຊູແລ້ວ. ໝູຊາວນາງໂຕລະພັນໜຶ່ງ. ໃຜຈະໄປກິນຄວາຍ ກິນຄວາຍໂທມັນກໍຖືກຕາຍແລ້ວ. ໝູຊາວນາງໂຕລະພັນ. ພໍ່ໃຫຍ່ ຄັນລາວມາບັດນີ້ກັກໄວ້ໂລດ ບອກໂລດ ບອກໂລດ. ເອີ ມາໃຫ້ລາວນອນນຳເລີຍ. ໂອ້ຍ ບໍ່ໃຫ້ລາວຢູ່ ບໍ່ຕ້ອງໃຫ້ລາວເມືອ ຄັນເຈົ້າມັກລາວເລີຍ. ບໍ່ໃຫ້ລາວນອນ ໃຫ້ລາວຢູ່ໃນເຮືອນນີ້ ນອນໃນເຮືອນ ບໍ່ໄດ້ນອນນຳເຈົ້າ ກໍນອນໃນເຮືອນນີ້. ເຈົ້າ ຄະແນນລາວຄ້າງເຮືອນ ເຈົ້າຄ້າງເຮືອນຂ້ອຍໄວ້ຊິ. ແຕ່ຢ່າໃຫ້ລາວຢູ່ໃນຂີ້ດິນໄດ໋ ຂ້ອຍອີ່ຕົນລາວ ເຫັນບໍ່? ເອີ ຂ້ອຍອີ່ຕົນລາວໄດ໋ ໄປຢູ່ໃນຂີ້ດິນຍຸງກິນລາວ. ເຈົ້າຄ້າງຄືນນີ້ເຈົ້າຜິດນະ ເຈົ້າບໍ່ເອົາ. ເອີ ເຈົ້າຜິດ ຂ້ອຍແຮ່ງໄໝ ເຈົ້າຈະກິນງົວ. ກິນຄວາຍ ໂອ້ຍ ນີ້ແຫຼະ ເຈົ້າຈະເຄຍບໍ່. ອັນນີ້ເຂົາວ່າຕີນຊ້າງຕົກສະຫຼາມ ແລ້ວກໍຢູ່ແລ້ວ ມັນກໍມາຂໍແລ້ວບັດແລ້ວ ຊິເປັນໄປຈັ່ງ ເຂົາກໍມາຮ້ອງມາຂໍນຳຫຼັງ ເຈົ້າເປັນໂທດ ເຈົ້າແຮ່ງຢ້ານແຫຼະເນາະ. ອັນນີ້ມັນມາເພາະໃດ ໃຫ້ມັນເມືອ ມັນກໍ ບໍ່ໄດ້ຈັກເທື່ອ ບໍ່ໄດ້ຈັກເທື່ອແລ້ວ. ກໍຄືວ່າແຫຼະ ຕ່າງຝ່າຍກໍຕ່າງບໍ່ນັ້ນ ເອົາຕາມຄວາມພໍໃຈລາວຫັ້ນແຫຼະເນາະ. ຕາມຄວາມພໍໃຈລາວ. ຄັນວ່າຕູ້ມີລາວມັກແທ້ ລາວຊິມາຂໍເອງລາວຫັ້ນນະ ກໍຖືກຢູ່. ຄັນມີເງິນກໍຊິມາຂໍລາວ. ເອີ ແມ່ນແລ້ວ ແມ່ນແລ້ວ ຖືກແລ້ວ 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 ລາວເວົ້າຖືກແລ້ວ. ຄັນບໍ່ມີເງິນ ເຂົາກໍບໍ່ຫັນມາໃກ້ແລ້ວລາວວ່າ. ລາວນີ້ເດີ ຄັນລາວມີເງິນນີ້ລາວມາໂລດນີ້ ຈວດໂລດ ຕູ້ມີນີ້. ລາວວ່າຂ້ອຍມີເງິນກ່ອນ. ໃຊ່ ເຈົ້າວ່າບໍ່ເງິນເຕັມກະເປົາ. ເອົາແຕ່ມື້ນັ້ນລາວວ່າບໍ່ມີ ຂ້ອຍບໍ່ຈັກແລ້ວເນາະ. ລາວວ່າບໍ່ມີ ຫາຫຼາຍໆ ກໍ ມີແຕ່ເງິນບາດ. ຢ້ານລາວບໍ່ເຂົ້າໃຈ ເວົ້າວ່າກິນຄວາຍໂລດຫັ້ນ. ລາວຢ້ານໂຕກິນຄວາຍ ເຈົ້າອະທິບາຍລາວຟັງຄັກໆເດີ. ມື້ຊູນີ້ກິນໝູ ຢ້ານວ່າກິນຄວາຍໂລດລາວແລ້ວ ຫ້ວຍ ເຂົ້າໃຈແບບນັ້ນແຫຼະ ມັນບໍ່ມີແລ້ວຊິໄປຫາ ບາດນີ້ຊິໄປຫາທາງໃດບາດນີ້. ຄວາຍໂຕເປັນສອງສາມໝື່ນເນາະ ບອກຊີ້ເນາະ ລາວຢ້ານ. ບໍ່ຕິລາວແລ້ວ ເຮົາກໍຢ້ານຄືກັນແຫຼະ ມາປຶບໝູກິນຄວາຍໂລດ ເອົາຄວາຍ. ອັນນັ້ນຄືພໍ່ໃຫຍ່ພາຍເວົ້າວ່າ ຜັກຊູນີ້ໝູໂຕໜຶ່ງ. ກໍໝູໂຕໜຶ່ງຫັ້ນແຫຼະ ໝູຜັກຊູ. ໃຜກໍຄືກັນ. ເຈົ້າອະທິບາຍລາວແບບນີ້ ຈັກຍາມໃດຊິໄດ້ກິນດອກ ຖ້າຫາໄດ້ພຸ້ນແຫຼະ. ແມ່ນວ່າຊິ ເຈົ້າກໍເຈີມີໝູຢູ່ກາງຄືນ ມີໝູປາກໝູເວົ້າ. ຄົນລາງຄົນກໍແຕ່ວ່າໄດ້ໃຜໄດ້ເຄີຍ ຄົນລາງຄົນກໍແຕ່ວ່າຕາຍຜັດກັນກໍຍັງບໍ່ໄດ້ກິນ ອັນພວກນີ້ນະ. ບ້ານລາວມັນຍັງນະ ຮະ ຜູ້ຢູ່ພະລ້ອງກົກແລ້ງນີ້ກໍຍັງ. ອັນນັ້ນ ທອງສາເອົາຈານເຜີຍຫັ້ນເດ້ ເປັນນ້ອງຂ້ອຍ ວ່າ ນ້ອງນະ ເອີ ຂາວ ກໍໄດ້ວ່າເອື້ອຍ ຈັກເອື້ອຍຈັກ ນ້ອງ ກໍເອື້ອຍຫັ້ນແຫຼະ ກະທິດຜູ້ນີ້ ທິດແມ່ອີລ້ວນນີ້ ໂອ້ຍ ຕູ້ພາຍລະແຮ່ງເຂົ້າໃຈດີກວ່າ ຄວາມແມ່ນຫຍັງ ໂຕພາຍນີ້ລະໂຫ ມັນເອົາຕູ້ພາຍຊະ. ເອົາຕູ້ພາຍໄປມັນແລ້ວນະ ຍາຍ ເລີຍເນາະ ລາວມາ ທອງສາແລ້ວກໍວ່າ ຕູ້ມີເສຍໃຈເດີ ຕູ້ມີມັກບໍ່ກະບາບລາວເນາະ. ຕ້ອງກະບາບລາວ ລາວປັ່ນ ລາວມັກຖີບມາ ຍາດສ່ຽວບໍ່ໄດ້ ລາວມັກອັນນີ້ ຕູ້ພາຍວ່າຍາດສ່ຽວບໍ່ໄດ້ ຫາຢູ່ໃສກໍໄດ້ຢູ່. ເຮັດໄດ້ຕູ້ ຕ້ອງລໍເບິ່ງສ່ຽວກ່ອນບໍ່? ສ່ຽວ ອໍ ມັນຍາກເຮົານະ ສ່ຽວອັນນັ້ນ ລາວ ຕູ້ພາຍລາວຢາກໄປເບິ່ງຂົວຂາດຢູ່ ຕູ້ພາຍ ຈັງກັນລະວ່າ ເຫັນລາວມາຈັກ ຢ້ານສ່ຽວເສຍໃຈເດ້ເນາະ. ລາວຍັງບໍ່ມາເນາະ ຝົນກໍຕົກ ລິນຂີ່ລົດຖີບກະເບາະກໍໄດ້ເນາະ. ໃຫ້ໂອກາດ ມັນກໍປຽກແລ້ວເພິ່ນມາຮອດ ທາງມັນທາງລື່ນ ທາງຂີ້ໜຽວ ມັນລື່ນ ມັນແດດແລ້ວກໍມາ ແລ້ວກໍແຂ່ງກັນ ມັນແດດກ່ອນ ແລ້ວມາແລ້ວດຶງເຂົ້າຊ່ວມໂລດບາດນີ້ເດີ. ຫາເຮັດອັນນັ້ນບໍ່ ເຮັດປາແຫ້ງໄວ້ແລ້ວພັກແລ້ວແດ່ ແລ້ວບໍ່ມີຫຍັງກິນນະ. ເອີ ໄດ້ ໄດ້ປູໄດ້ປາ. ເອີ ໄດ້ເຄີຍຈະເອົາມືໃຫ້. ໂອ້ຍ ຄູດໜຶ່ງ 15,000 ເຂົາເຈົ້າຂາຍຢູ່ ເຮົາຈະໄດ້ແລ້ວ ໄດ້ສ່ຳໜຶ່ງວ່າມັນໂອດສອງສາມມື້ ເວົ້າແລ້ວປາເນາະ. ເຂົາໄດ້ເລີຍ ເອົາປາຂຶ້ນນີ້ ມັນຄົນຢາ ມັນກໍຢາໂອດແຫຼະ ເປັນແຮງກໍໄດ້. ມັກຜູ້ບ່າວ ມັກຜູ້ບ່າວ ຮັກຜູ້ບ່າວມາຫາ ມີແຕ່ໄລ່ເມືອ. ແທນທີ່ກໍເອົາ ມີແຕ່ໄລ່ເຂົາຕະຫຼອດ ກໍໃຫ້ເຂົາຢູ່ລະວ່າ. ເອີ ໃຫ້ເຂົາຢູ່ ເຈົ້າກໍເວົ້າດີໆ ເວົ້າດີໆ. ອ້າຍເອີຍ ຊື່ ຄັນບໍ່ຕິນ້ອງຈົນຢູ່ນຳ ທາງໄກເນາະ ຄັນບໍ່ຕິວ່າທຸກວ່າຍາກວ່າຊີ້ກໍຢູ່ຊີ້ວ່ານີ້ເນາະ. ຂ້ອຍບໍ່ຕິເຈົ້າດອກເນາະ ເວົ້າຊີ້ ມັນໃຈອ່ອນເນາະຜູ້ຊາຍນະ. ໃຈອ່ອນປັດພັກໜຶ່ງ. ວ່າຄັນອ່ອນຫຼາຍກໍບໍ່ເອົາແລ້ວເນາະ ຕູ້ເນາະ ລາວເພິ່ນຢາກໄດ້ແຂງໆເດ້. ໂອ້ຍ ຍັງບໍ່ມີເງິນມາຂໍລາວວ່າເນາະ ເມືອກ່ອນມື້ໃໝ່ເດີລາວວ່າ. ໝົດປີແລ້ວ 2 ປີ ເມືອກ່ອນ ເອົາໄປໄດ້ກໍເມືອກ່ອນ ເອົາໄປໄດ້ກໍເມືອກ່ອນ. ກໍແລ້ວເຈົ້າວ່າເຈົ້າເວົ້າ ເຈົ້າເວົ້າໃຫ້ລາວ ລາວຄຽດເຖົ້ານີ້ ລາວນ້ອຍໃຈ ໃຈນ້ອຍ ລາວເມືອລະໄດ໋. ເວົ້າແລ້ວນະ ໄປເວົ້າ ບໍ່ ແຕ່ໄປບໍ່ຮອດບ້ານລາວຍັງຮ້າຍ. ໂອ້ຍ ລາວຢູ່ເມືອເອງ ລາວວ່າເມືອກ່ອນ ຄ່ຳບໍ່ໄດ້ ອັນນັ້ນແມ່ຕູ້ລາວເມືອ ອັນພໍ່ຕູ້ມີເມືອຈັກໂມງລາວເມືອ? 4 ໂມງ. ໂອ້ ໂອ້ ມາພຸ້ນກໍມືດແລ້ວ 4 ໂມງຈະໄປ. ອໍ ມາຈັກໂມງ? ມາແຕ່ຈັກໂມງ? ມາແຕ່ເຊົ້າພຸ້ນບໍ່? 7 ໂມງ 8 ໂມງ. ອໍ ມາແຕ່ເຊົ້າແຕ່ມືດເລີຍເນາະ. ອໍ ສະພອງເວົ້ານີ້ຕັ້ງໃຈແບບ ເວົ້າງ່າຍໆ ນອນຄິດວ່ານອນກໍບໍ່ຫຼັບນະ ແລ້ວຕັ້ງໃຈຢາກມາເລີຍ. ຄິດແຕ່ມື້ນັ້ນ ມາຈົນ 4 ໂມງແລງລາວຍັງມາ ຄິດວ່າ ຫຼືວ່າລາວຈະມາສູ່ ຫຼືວ່າໃນໃຈ ເຮົາໄປມາສົ່ງລາວອີກຕອນລາວ. ຄັນແມ່ນວ່າເຈົ້າບໍ່ມາສົ່ງຫັ້ນ ແຕ່ວ່າລາວມາສູ່ແທ້. ເຈົ້າວ່າ ຂ້ອຍຢູ່ອາບນ້ຳນີ້ ລາວມາສົ່ງຊົ່ວໂມງຫັ້ນເດ້. ກ່ອນໜຶ່ງຈະມີລາວສູ່ກັນແລ້ວ. ຂອງເວົ້ານີ້ ຜູ້ບ່າວນີ້ກໍຖືວ່າສຸດໆເລີຍໄດ໋ນີ້. ໂອ້ຍ ຈົນ 4 ໂມງປັ່ນຈັກກະຍານມາ. ແຕ່ຊິວ່າຕູ້ມີບໍ່ມັກ ໃຈລາວຢູ່ພີ້ນະ. ໃຈຍັງບໍ່ຫານ ໃຈລາວ ໃຈບໍ່ຫານ ຍັງຜູ້ສາວບໍ່ເປີດໂອກາດໃຫ້ເຮົາ. ບໍ່ ລາວວ່າຍັງບໍ່ມີເງິນ ມາລໍກ່ອນລາວວ່າ. ຜູ້ສາວລາວມີແຕ່ເວົ້າເລື່ອງເງິນ ເງິນໃສ່ລາວ ເວົ້າເລື່ອງຄວາຍ ຄວາຍ ລາວຢ້ານຄວາຍນີ້ ຄວາຍນີ້ມັນແພງໃດ໋. ພຸ້ນລະມີເງິນ ພຸ້ນລະຈະ ສອງສາມໝື່ນໄປແລ້ວ ສອງໂຕ ສາມໂຕເນາະ. ມັນບໍ່ໄຫວ ຕົວງົວຕົວຄວາຍ ບັກຄຳອີກ. ວ່າຊູນີ້ໝູຕົວໜຶ່ງ ຄັນຮູ້ຈັກລາວເຂົ້າໃຈລະເອົາ. ຄັນວ່າຕົວດຽວຫັ້ນ ໝູຕົວດຽວຫັ້ນ ໂອ້ຍ ລາວນຳແຕ່ມື້ນັ້ນ. ກໍໝູລະ ໝູຜັກສູກິນໝູ ກໍນຳແຕ່ຕອນຕະດົນລະ ປານນີ້ຈະໄດ້ລູກໜຶ່ງລະບໍ່ຈັກ. ໄດ້ຄົນນ້ອຍນີ້ແຫຼະ. ໂຍ ອ້າວ ກໍມີໄດ້ລູກກໍມັນກໍມ່ວນ ໄດ້ແທ້ໄດ້ຜູ້ຊາຍຊັ້ນນະເນາະ ແມ່ໃຫຍ່ລາວກໍຍັງບໍ່ທັນໄດ້ເຖົ້າ ໄດ້ເດ້. ແມ່ໃຫຍ່ເຂົາຕ້ອງມີຍັງໄດ້ຢູ່ ໄດ້ຮອດຫ້າຄົນ. ແຕ່ແມ່ໃຫຍ່ນີ້ໄດ້ບໍ່ຊ່ຳນີ້ ໄດ້ບໍ່? ຍັນໝົດ ໄດ້ ຍັງບໍ່ໝົດເນາະ. ຍັງບໍ່ໝົດບໍ່ເຈົ້າ? ຮະ? ຍັງບໍ່ໝົດບໍ່? ໄດ້ບໍ່? ເຂົາວ່າກະວ່າເອົາຜົວຊິໄດ້ລູກບໍ່ແມ່ໃຫຍ່? ບໍ່ຢາກໄດ້ ບໍ່ຢາກໄດ້ແມ່ນບໍ່? ໂອ້ ພວກຄັນຢາກໄດ້ມັນຊິໄດ້ຢູ່ບໍ່? ມັນຍັງໄດ້ຢູ່ບໍ່ ຫຼືບໍ່ໄດ້? ຈັກມັນແຫຼະເນາະ. ເອົາ ລອງເບິ່ງເນາະ ລອງເບິ່ງນີ້ ຕູ້ພາຍນີ້ ຕູ້ພາຍລອງໃຫ້ສ່ຽວ ສ່ຽວເອີຍ ໄດ້ແລ້ວເດີສ່ຽວ ກໍໃຫ້ສ່ຽວມາເອົາບາດນີ້. ບໍ່ຄັກ ໃຫ້ສ່ຽວລອງ ເນາະ. ໂອ້ ໄວເດີ ໂທໃສ່ກັນໄວເດີ. ແຕ່ວ່າມັນ ມີໂທລະສັບ ຂ້ອຍບໍ່ມີໂທລະສັບ. ເຖົ້ານັ້ນກໍບໍ່ມີໂທລະສັບ ເຖົ້ານີ້ກໍບໍ່ມີໂທລະສັບ ມີແຕ່ຄິດຮອດກັນແລ້ວມາຫາກັນ. ຂຽນຈົດໝາຍໄປຊະ ຂຽນຈົດໝາຍ ເພິ່ນອ່ານໜັງສືບໍ່ເປັນອີກ ຂຽນບໍ່ເປັນອີກ. ບໍ່ເຄີຍ. ຕູ້ມີລາວເປັນໄດ໋ເນາະ ຕູ້ມີເນາະ. ບໍ່ເປັນນະ ບໍ່ເຄີຍຂຽນນະ ແຕ່ກີ້ກໍບໍ່ເຄີຍຂຽນ. ກໍລືມ ວານນີ້ຂ້ອຍເຂົ້າຫາສາວຜູ້ໄທຢູ່ເມືອງຈຳພອນວານນີ້. ເປັນຫຍັງ? ລາວໃຫ້ຂຽນຈົດໝາຍລາວວ່າ. ຂຽນຈົດໝາຍຈະແມ່ນລະເນາະ ອັນວ່າເພິ່ນຈະມີເນາະ ຝາກເພງໃຫ້ຜູ້ສາວເນາະ ຂຽນໃຫ້ເນາະ. ຂຽນຈົດໝາຍ ຄັກແຫຼະ ອ້າວ ຂໍເພງໃຫ້ເດ້. ກົດວິທະຍຸເຈົ້າ. ຂໍເພງຝາກຮັກຝາກໃຈໄປໃຫ້ສາວແດ່. ວິທະຍຸກໍຍັງໄດ້ຢູ່. ໂອ້ຍ ລະຟັງ. ໂອ້ ມື້ໜ້າກໍເອົາແມ່ໃຫຍ່ຫ່ຽວຝາກເພງມາໃຫ້ຜູ້ບ່າວ ນີ້ ເປັນແບບຄວາມຮັກລຸ້ນເກົ່າເດ້ ຍ້ອນໄປ ບໍ່ໄດ້ມີເຟສ ບໍ່ມີລາຍ ບໍ່ມີອັນນັ້ນເນາະ ແຕ່ກີ້ເນາະ. ຟັງເລີຍເຈົ້າ ຟັງ ມີແຕ່ຂຽນຈົດໝາຍ. ທາງເວົ້ານີ້ບໍ່ໄດ້ດອກ ຕູ້ມີນີ້ ບໍ່ໄດ້ນຳເຈົ້າ ໃຈລາວບໍ່ກ້າ. ໃຈລາວບໍ່ກ້າ ບັດຜູ້ສາວບໍ່ເປີດໂອກາດໃຫ້ລາວ. ຜູ້ສາວເພິ່ນຍັງບໍ່ເປີດ. ໂອ້ຍ ເຮົາບໍ່ເຫັນມາຈັກເທື່ອ ມາເລີຍ ວ່າ ມື້ໃໝ່ລະ ຄັນມາບໍ່ໄດ້ ມື້ໃໝ່ລະ ເຂົາຊິມາຫາເຈົ້າ. ຕົວະເປັນເດີ. ບໍ່ ລາວບໍ່ມີເງິນ ຍັງບໍ່ມີ. ລາວຢ້ານເຈົ້າເວົ້າລະ ບັກງົວບັກຄວາຍຫັ້ນນະ ບັກຕົວນັ້ນມັນບໍ່ໄຫວໃດເນາະ. ຢ້ານວ່າມາຂຶ້ນເຮືອນປຶບພັດມານອນຄ້າງຄືນ ພັດຕື່ນຂຶ້ນມາ ເອົາຄວາຍມາໃຫ້ຂ້ອຍເດີ ຂ້ອຍມາກິນຄວາຍເດີ ລາວໂລດຢ້ານ. ຄົນບໍ່ເວົ້າບໍ່ຈະໄດ້ຍິນປານໃດເນາະ. ລາວບໍ່ຢາກໄດ້ຍິນແດ່ ຫູລາວພັດໜັກໆແດ່. ຂ້ອຍເວົ້າດັງໆເລີຍສະຫຼາຍລະ. ເຈົ້າຢ່າເວົ້າດັງ ເວົ້າໃກ້ໆຫູລາວ. ກະຊິບເອົາດັງ ກະຊິບເຖົ້າຊີ້. ເວົ້າດັງເລີຍລະເຮົາ. ມື້ແລງບໍ່ຕ້ອງເມືອວ່າຊີ້ ຢູ່ນຳຂ້ອຍ. ເອີ້ນລະເອີ້ນກໍລະວ່າຂານຈ້ຳ. ປານນັ້ນເຈົ້າຍັງມັກລະເນາະ. ເອົາໂທລະໂຄ່ງເດີບາດນີ້ເດີ. ມັກແລ້ວ. ມີແຕ່ມືເຈົ້າສະກິດເອົາ. ຂ້ອຍເວົ້າ ຄັນຂ້ອຍເວົ້າກໍໄດ້ຍິນຢູ່ໄກ. ໂອ້ຍ ລະວັງເດ້ ສະກິດລາວນະ. ຕອນນັ້ນລາວເຂົ້າໃຈຜິດວ່າສະກິດແນວອື່ນ ເຈົ້າບໍ່ໄດ້ນັບໄດ້ນອນເດ້. ຖາມຂ້ອຍ ບັດຂ້ອຍໄດ້ຍິນເນາະ ຖາມລາວ ລາວຍ່າງໄປເຊີຍ. ເອົາບໍ່ຈັກທາງເວົ້າອີກເຊີຍ. ເອົາມືໄປຂວັກລາວ ບາງເທື່ອລາວເຂົ້າໃຈຜິດເນາະ ວ່າໄປຂວັກແນວອື່ນເນາະ ຢາກໄດ້ແນວອື່ນ ວ່າລາວໃສ່ລາວໄດ້ເຖົ້ານີ້ ລາວບໍ່ເວົ້າໄດ້. ໂອ້ ຕາຍໂລດແມ່ໃຫຍ່ເອີຍ. ຜູ້ສາວຂວັກ ລາວຫົວເລີຍເນາະ ລາຍແປ້ງມັນໂລດ. ເຮົາກໍເວົ້າຈົບດີກັບລາວ ລາວບໍ່ໄດ້ຍິນ. ອໍ ເອົາ ໄດ້ໄປຫຍັງມາສູ່ຜູ້ບ່າວກິນມື້ນັ້ນນະ? ໄດ້ຫຍັງໃຫ້ລາວກິນ? ມື້ເຮັດຮົ້ວຫະ ມື້ເຮັດຮົ້ວ. ຊວນລາວກິນເຂົ້າ ບໍ່ໄດ້ກິນເຂົ້າຊ້ຳບໍ່? ລາວບໍ່ກິນ. ໂອ້ ແຄ້ນ ຈັກລາວແຄ້ນບໍ່ໄດ້ກິນເຂົ້າ. ລາວວ່າກິນຢູ່ເຮືອນແລ້ວມາ. ໂອ້ຍ ກິນຢູ່ເຮືອນແລ້ວຈົນບ່າຍ 4 ໂມງ. ປັ່ນລົດເມືອອີກ. ຕອນທ່ຽງກໍບໍ່ໄດ້ກິນເຂົ້າ. ປ້າ. ເມືອກິນຢູ່ເຮືອນ ລາວວ່າມີອາຫານຢູ່ເຮືອນ. ລາວແຄ້ນນະ ລາວເຫັນຜູ້ສາວລາວແຄ້ນ. ເຮົານີ້ໂທແຮງກິນແລ້ວ. ເຮົາວ່າຢາກປີ້ງປາແຫ້ງ ລາວບໍ່ກິນ. ໂອ້. ບໍ່ໄດ້ຫໍ່ ຢາກປີ້ງ ກໍເລືອກປີ້ງແລ້ວກໍອອກສູ່ກັນກິນຫວາ. ປີ້ງແລ້ວລາວບໍ່ກິນ ລາວວ່າບໍ່ຢາກ ລາວວ່າ ເພາະວ່າມັນກໍແຄ້ນປານໝາກເດື່ອ. ວ່າບໍ່ກິນກໍດຶງເຂົ້າມາກິນ. ວ່າຫັ້ນກໍລາວວ່າ ເຈົ້າໃຫ້ເລີຍປາ ລາວວ່າ ລາວວ່າແຊບເດ້ປາ ລາວວ່າແຊບ ປາສົມຈະເຮັດກໍແຊບ. ກໍແຊບແລ້ວຜູ້ສາວເຮັດ. ລາວເວົ້າຫັ້ນນະ ລາວມີປາບັດນີ້ເຮັດເດີລາວ. ແນ່ ເຮັດຕິມັນແດດໄດ້. ເຮັດໃຫ້ລາວແດ່ ເຫັນວ່າກໍໄດ້ ສອງຫໍ່ກໍໄດ້. ຝາກຫຍັງລາວມາກໍໃຫ້ເລີຍນະ. ນະ ລາວບໍ່ໄດ້ມາ. ຊິໃຫ້ລາວມາຢູ່ບໍ່? ຝາກບອກນຳຂ້ອຍນີ້ ຝາກໂລດ. ບໍ່ໃຫ້ລາວມາ. ໃຫ້ມາ ຝົນເຊົານີ້ໃຫ້ລາວມາ.